ພີ່ນ້ອງເອີຍ ແມ່ນນ້ອງເພິ່ນຢູ່ບໍ່ເນາະ ອັນນີ້ເນາະ ຖືກຄົນຢູ່ບໍ່ເດ້ ບັດນີ້ພີ່ນ້ອງເອີຍ. ສະບາຍດີເນາະ ສະບາຍດີ ນ້ອງຫຼ້າ ຫຼືວ່ານ້ອງລາ ເຫັນຫຼາຍຄົນເພິ່ນຂຽນມາຫາວ່າໄປຫານ້ອງລາແດ່ເດີ ຜູ້ລາງຄົນກໍວ່າໄປຫານ້ອງຫຼ້າແດ່ເດີ ເອົ້າ ວ່າເປັນນ້ອງຫຼ້າ ຫຼືວ່ານ້ອງລາເດ້ນີ້ວ່າເນາະ. ສະຫຼຸບແລ້ວນ້ອງລາເນາະ. ໂດຍ. ລາກ່ອນ ງາມງອນ ຢ່າເພິ່ງນ້ອຍໃຈນີ້ບໍ່? ແມ່ນບໍ່? ໂດຍ ລາກ່ອນນີ້ບໍ່? ເອີ ເນາະ. ຕອນນັ້ນຢູ່ບ່ອນນັ້ນ ແຕ່ແລ້ວກໍຕໍ່ຢູ່ບ່ອນນີ້ ແລ້ວກໍຍ້າຍມານີ້. ໂດຍ ຍ້າຍມາ ປັດຈຸບັນນີ້ກໍເຮັດຫຼັງນີ້ເນາະ. ໂດຍ. ຫາກະໄດ້ 2 ປີໄດ້ຢູ່ເຮືອນນີ້. ອໍ ຫາກະອັນສ້າງເຮືອນຫຼັງໃໝ່ນີ້ 2 ປີ. ໂດຍ. ແຕ່ກ່ອນບໍ່ມີເດ້ພີ່ນ້ອງ ເຮົານອກຈາກວ່າຊື້ໄມ້ມາເຮັດເອົາເນາະ. ໂດຍ. ອັນນີ້ໃຜເຮັດນ້ອງນີ້? ແມ່ເຮັດ ນ້ອງເຮັດບໍ່ເປັນກັນໄດ. ແລ້ວເຮັດເອງລາວ. ໂດຍ. ບັນໄດສາມຂັ້ນນ້ອຍໆນີ້ພີ່ນ້ອງ ເບົາໆນີ້ຈັບເນາະ. ໄປທາງໄຮ່ແລ້ວກໍມາເລີຍໄມ້ນີ້. ໂອ້ ລາວກໍເຮັດ. ເອີໆ ເນາະ ນີ້ເນາະ. ອໍ ໝາກກ້ວຍລາວພີ່ນ້ອງເອີຍເນາະ. ໂດຍ. ນີ້ ສວນກ້ວຍນີ້ກໍຂອງເຈົ້າບໍ່ນີ້? ໂດຍ ສວນກ້ວຍນີ້ຂອງນ້ອງ. ລົງໄປພຸ້ນອີກນີ້ພີ່ນ້ອງເອີຍ. ອຸ້ຍ ມັນເລິກແທ້ນີ້. ອໍ ອັນນີ້ ຫ້ວຍ ຄືສຽງນ້ຳ ສຽງນ້ຳ ນ້ຳຫ້ວຍ. ໂອ້ ນ້ອງກະຕັນຍູຕໍ່ແມ່ເນາະ ມີຢູ່ບໍ່ ແບບວ່າຜູ້ບ່າວແບບວ່າຢາກມາໄຫວ້ມາຂໍເຈົ້າແຫຼະ? ບໍ່ມີ. ຍັງບໍ່ມີເນາະ. ໂດຍ. ເປັນຫຍັງຄືອັນຕັ້ງບໍ່ຢາກໄດ້ບໍ່ ຫຼືວ່າບໍ່ມີຄົນມາຈີບ? ບາງເທື່ອກໍບໍ່ມີ ບາງເທື່ອກໍມີຢູ່ ແຕ່ຍັງບໍ່ຢາກໄດ້ ເວລາຄັນແບບວ່າມີຜູ້ບ່າວອີ່ຫຍັງ ກໍຢ້ານແບບວ່າຖືກໃຈອີ່ຫຍັງກໍໄປເອົາກັນ ແລ້ວຢູ່ເຮືອນເຂົາ ແລ້ວບໍ່ຢາກ. ໂອ້. ແບບວ່າຮີດລາວເທິງນີ້ຕ້ອງໄປຢູ່ເຮືອນຜົວ ແລ້ວບໍ່ຢາກ. ແບບກໍບໍ່ຢາກປາຈາກແມ່ບາດນີ້. ໂດຍ ບໍ່ຢາກ ຢ້ານຖິ້ມແມ່ໄວ້ຜູ້ດຽວ ແລ້ວກໍເລີຍ ໂດຍ ບໍ່ ຕັດສິນໃຈບໍ່ເອົາຊະເນາະ. ໂດຍ. ມັນຊິບໍ່ໄດ້ອັນເປັນສາວຂ້າງໂຄກບໍ່ບາດນີ້? ແມ່ນບໍ່ນໍນີ້ພີ່ນ້ອງເອີຍເນາະ. ທາງບ່າວຈັນບໍ່ເຄີຍເຂົ້າມາຫາຄອບຄົວນ້ອງເພິ່ນຈັກເທື່ອເນາະ ເຫັນແຕ່ໃນຄລິບບ່າວຊຽງພີ່ນ້ອງເອີຍເນາະ ທີ່ກຳລັງເປັນທີ່ຕິດຕາມ ຫຼືວ່າເປັນທີ່ແນະນຳຢູ່ໃນຕອນນີ້ວ່າຊັ້ນຊະພີ່ນ້ອງເອີຍເນາະ ກັບຄອບຄົວຂອງນ້ອງລາບໍ ຫຼືວ່ານ້ອງຫຼ້ານີ້ແຫຼະພີ່ນ້ອງເອີຍເນາະ. ບໍ່ຮູ້ຊື່ຄັກວ່າຊັ້ນຊະ ບ່າວຈັນກໍໄດ້ພີ່ນ້ອງເອີຍເນາະ. ໂທ້ ແມ່ນແຫຼະພີ່ນ້ອງເອີຍ ເຫັນນ້ອງເພິ່ນພັນພື້ນພັນຫົວຖ້າຢູ່ເນາະ ທາງນັ້ນເນາະ. ອ່ະເນາະ ກ່ອນອື່ນພີ່ນ້ອງເອີຍ ທາງບ່າວຈັນຂໍແນະນຳໂຕສາກ່ອນເນາະພີ່ນ້ອງເນາະ. ຄລິບນີ້ເປັນຄລິບໃໝ່ກໍວ່າແມ່ນພີ່ນ້ອງເອີຍເນາະ ເປັນເຄສໃໝ່ກໍວ່າແມ່ນສຳລັບຊ່ອງຂອງບ່າວຈັນເນາະພີ່ນ້ອງເນາະ. ອ່ະ ກ່ອນອື່ນເດີພີ່ນ້ອງເດີ ກາບທັກທາຍເນາະ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນໝົດສູ່ຜູ້ສູ່ຄົນເນາະພີ່ນ້ອງເນາະ. ພົບພໍ້ກັນກັບບ່າວຈັນອີກຄືເກົ່າເດີມື້ນີ້ພີ່ນ້ອງເອີຍເນາະ. ພໍ້ກັນມື້ນີ້ພີ່ນ້ອງ ທາງບ່າວຈັນນຳສະເໜີຄອບຄົວ ຫຼືວ່ານ້ອງຫຼ້າພີ່ນ້ອງເອີຍເນາະ ທີ່ວ່າຢູ່ບ້ານກະລັບ ເປັນເຄືອຍາດກັນກັບນ້ອງໆ ແຕງຈິງ ນ້ອງໃຈດີເນາະ ນ້ອງລ້ຽງ ແລ້ວກະນ້ອງກອງມີ ພີ່ນ້ອງເອີຍເນາະ. ເຄືອຍາດກັນນີ້ແຫຼະວ່າຊັ້ນຊະ ເຮືອນໃກ້ຊິດຕິດແທບກັນເນາະພີ່ນ້ອງເນາະ. ແລະບັງເອີນວ່າມີອ້າຍທ່ານໜຶ່ງເນາະພີ່ນ້ອງເນາະ ເພິ່ນຢາກທຳຄວາມຮູ້ຈັກ ກໍເລີຍອັນໃຫ້ບ່າວຈັນເຂົ້າມາສອບຖາມເນາະ. ກ່ອນອື່ນອ້າຍເພິ່ນກໍຢາກຊ່ອຍກ່ຽວກັບເຄື່ອງຢູ່ຂອງກິນນີ້ແຫຼະພີ່ນ້ອງເອີຍເນາະ. ແຕ່ວ່າໃຫ້ບ່າວຈັນນັ້ນເຂົ້າມາເບິ່ງຕົວຈິງກ່ອນວ່າຊັ້ນຊະພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນກໍຊິເຂົ້າມາທັກຖາມເບິ່ງກ່ອນ ເພິ່ນຕ້ອງການອີ່ຫຍັງແດ່ໃນຄົວເຮືອນເພິ່ນພີ່ນ້ອງເອີຍເນາະ. ເພາະວ່າອ້າຍເພິ່ນນະ ແບບວ່າ ຊິເອີ້ນວ່າຖືກຊະຕາກໍແມ່ນເນາະ ແບບວ່າຢາກທຳຄວາມຮູ້ຈັກກັນກໍແມ່ນພີ່ນ້ອງເອີຍເນາະ. ເພິ່ນກໍເລີຍຢາກໃຫ້ທາງບ່າວຈັນນີ້ເປັນສະພານບຸນໃຫ້ໄປແອ່ນໄປລົມນ້ອງເພິ່ນອີກຕື່ມນີ້ເດີວ່າຊັ້ນພີ່ນ້ອງເອີຍເນາະ. ເອົ້າ ຈັ່ງໃດກໍຂອບພະຄຸນທາງອ້າຍໃຈດີຫຼາຍໆພີ່ນ້ອງເອີຍ ຢູ່ທາງວຽງຈັນເນາະ ອ້າຍເພິ່ນກໍໄດ້ ພີ່ນ້ອງເອີຍເນາະ. ມື້ນີ້ທາງບ່າວຈັນເຂົ້າໄປທັກໄປຖາມນ້ອງເພິ່ນເບິ່ງກ່ອນ ເພິ່ນເຮັດຫຍັງຢູ່ເນາະ ພີ່ນ້ອງເນາະ. ໄປ ເຮືອນຊານບ້ານຊ່ອງນ້ອງເພິ່ນ ພີ່ນ້ອງເອີຍເນາະ ອັນເປັນແນວວ່າສາຍໄຟແຮງສູງເນາະ ພັດຜ່ານ ພາດຫຼັງຄາບ້ານຜ່ານໄປ ພີ່ນ້ອງເອີຍເນາະ. ເຮືອນຢູ່ໃກ້ໆກັບລິມທາງເນາະ ສຽງລົດສຽງລາງ ໂອ້ ລຶມຕຶມຕຳຢູ່ ພີ່ນ້ອງເອີຍເນາະ. ອັນນີ້ບໍ່ ພີ່ນ້ອງເອີຍ ແມ່ນນ້ອງເພິ່ນຢູ່ບໍ່ເນາະ ອັນນີ້ເນາະ ຖືກຄົນຢູ່ບໍ່ເດ້ ບາດນີ້ ພີ່ນ້ອງເອີຍ. ສະບາຍດີເນາະ. ສະບາຍດີ. ສະບາຍດີ ສະບາຍດີ. ສະບາຍດີເດີ. ຂໍຟັງສຽງໃກ້ໆແດ່ພີ່ນ້ອງເນາະ. ເອົາປະກ່ອນກໍໄດ້ນ້ອງເອີຍ. ເພິ່ນກຳລັງເຮັດຫຍັງຢູ່ນີ້? ກິນເຂົ້າກັບເຂົ້າບໍ? ບໍ່ ອັນກຳລັງເຮັດອີ່ຫຍັງຢູ່ນີ້? ອໍ ອັນນີ້ຕັດພື້ນ. ຕັດພື້ນ. ໂດຍ ກຳລັງພັນພື້ນຢູ່ພີ່ນ້ອງເອີຍເນາະ. ໂດຍ ໂອ້ ເຮືອນເຈົ້າຈຸພື້ນເນາະ. ໂດຍ. ບໍ່ໄດ້ຈຸຖ່ານບໍ່? ບໍ່ ບໍ່ມີເງິນ. ໂອ້ ມີແຕ່ເອົາພື້ນຕາມທຳມະຊາດເນາະ. ໂດຍ. ພີ່ນ້ອງເອີຍ ຮູ້ຈັກອັນບ່າວຢູ່ບໍ່? ເຄີຍເຫັນ ເຄີຍເຫັນ ມາຫານ້ອງກອງມີເນາະ. ໂດຍ. ພີ່ນ້ອງເອີຍເນາະ ເອົາທຳຄວາມຮູ້ຈັກກັນກ່ອນ. ກ່ອນອື່ນເນາະ ທາງອ້າຍຊື່ວ່າ ບ່າວຈັນເດີ. ໂດຍ. ເນາະ ທາງອັນນ້ອງຊື່ແນວໃດເນາະ ອັນນີ້ເນາະ? ຊື່ລາ. ລາ. ໂດຍ ຊື່ລາ. ລາ ບໍ່ແມ່ນຫຼ້າບໍ່? ຊື່ລາກໍໄດ້. ຫຼ້າ ນ້ອງຫຼ້ານີ້ບໍ່ແມ່ນບໍ່? ນ້ອງຫຼ້າ. ນ້ອງຫຼ້າເນາະ. ໂດຍ. ນ້ອງຫຼ້າ ຫຼືວ່ານ້ອງລາ ເຫັນຫຼາຍຄົນເພິ່ນຂຽນມາຫາວ່າໄປຫານ້ອງລານີ້ເດີ ຜູ້ລາງຄົນກໍວ່າໄປຫານ້ອງຫຼ້ານີ້ເດີ. ເອົ້າ ວ່າເປັນນ້ອງຫຼ້າ ຫຼືວ່ານ້ອງລາເດ້ນີ້ວ່າເນາະ. ສະຫຼຸບແລ້ວນ້ອງລາເນາະ. ໂດຍ. ລາກ່ອນ ງາມງອນ ຢ່າເພິ່ງນ້ອຍໃຈນີ້ບໍ່? ແມ່ນບໍ່? ໂດຍ ລາກ່ອນນີ້ບໍ່? ເນາະ ນ້ອງລາກໍໄດ້ເນາະ. ໂດຍ ນ້ອງລາກໍໄດ້. ລາ ໂອ້ຍ ນ້ອງຫຼ້າຊະເນາະ ງາມ ນ້ອງຫຼ້າ ນ້ອງຫຼ້ານ້ອຍ ນ້ອງຫຼ້າ ນ້ອງຫຼ້ານີ້ນະເນາະ. ໂດຍ. ແຕ່ຊື່ໃນສຳມະໂນເຈົ້າເພິ່ນຂຽນວ່າແນວໃດ? ບໍ່ມີໃບສຳມະໂນຄົວ. ເອົ້າ ບໍ່ມີບໍ່? ໂດຍ ຕອນເຂົາເຮັດແລ້ວບໍ່ມີເງິນ. ສະແດງວ່າຊຸມເຈົ້າຢູ່ແບບຄົນຕົກຫຼົ່ນເດ້ຊັ້ນນີ້. ໂດຍ. ໂອ້ ບໍ່ໄດ້ເດ້ນີ້ເນາະ ຜິດກົດໝາຍເດ້ນີ້ພີ່ນ້ອງ ຕ້ອງ ໂດຍ ເຂົ້າອັນ ນາຍບ້ານກໍແຈ້ງໃຫ້ໄປເຮັດຢູ່ ແຕ່ຍັງບໍ່ມີເງິນ ລະເວົ້າຫາໄປເຮັດຊະ ລະເວົ້າ ແຕ່ຍັງບໍ່ມີເງິນ. ອ້າວ ພີ່ນ້ອງເອີຍເນາະ. ໂດຍ. ເພາະວ່າລ່າສຸດນີ້ທາງພັກທາງລັດເພິ່ນນີ້ສຳຫຼວດຄົນ ປະຊາຊົນເນາະ ໂດຍ ສຳຫຼວດອັນປະຊາກອນຢູ່ເນາະ ມັນກໍຕົກຫຼົ່ນເດ້ຊັ້ນນີ້ ເປັນຄົນຕົກຫຼົ່ນເດ້ນີ້ພີ່ນ້ອງເອີຍ. ໂດຍ. ເນາະ ບໍ່ມີສຳມະໂນ ບໍ່ມີທັງພໍ່ທັງແມ່ເລີຍບໍ່? ມີແມ່ ເຫຼືອແຕ່ແມ່. ອໍ ຢູ່ສອງຄົນແມ່ລູກ. ອໍ ອັນເຈົ້າມີແຕ່ແມ່? ໂດຍ ພໍ່ເສຍແລ້ວ ເສຍແຕ່ນ້ອງຍັງນ້ອຍໆ. ອໍ ສະແດງວ່າສອງຄົນເຈົ້າຢູ່ນຳກັນສອງຄົນ ຕອນນີ້ບໍ່ມີສຳມະໂນບໍ່? ໂດຍ ບໍ່ມີ. ພີ່ນ້ອງເອີຍ ເວລາໄປໂຮງໝໍອີ່ຫຍັງເຂົາກໍຖາມຢູ່ ແຕ່ບໍ່ມີ. ແມ່ນ ແລະ ສຳຄັນເດ້ຕົວນັ້ນນະພີ່ນ້ອງເອີຍ. ໂດຍ ເພາະວ່າເວລາເຮົາໄປກວດ ຫຼືວ່າໄປເຂົ້າໂຮງແພດໂຮງໝໍເນາະ ເພິ່ນຊິຖາມຫາປະຫວັດເຮົາ ແລ້ວກໍບ້ານພີ່ນ້ອງເອີຍ ເພິ່ນສຳຄັນກໍຄືສຳມະໂນເນາະ. ໂດຍ. ພີ່ນ້ອງເອີຍ ເອົາເນາະ ທາງບ່າວຈັນກໍຍັງບໍ່ເຄີຍໄດ້ມາສອບຖາມ ຂໍອະນຸຍາດສອບຖາມທີ່ໄປທີ່ມານ້ອງເພິ່ນກ່ອນເນາະ ພີ່ນ້ອງເນາະ. ໂດຍ. ຈັກປີແລ້ວເຈົ້າ? ອາຍຸ 24 ປີ. 24 ປີແລ້ວ. ໂດຍ. ອໍ ພີ່ນ້ອງ ປັດຈຸບັນຢູ່ກັບແມ່ສອງຄົນ. ໂດຍ. ເອົ້າ ອັນນ້ອງນຸ່ງບໍ່ມີບໍ່? ບໍ່ມີ ມີແຕ່ເອື້ອຍສອງຄົນ ລະເອົາຜົວໝົດແລ້ວ. ອໍ ແຕ່ກີ້ນີ້ອັນມີອ້າຍນ້ອງກັນຢູ່ສາມຄົນ. ໂດຍ. ແຕ່ປັດຈຸບັນນີ້ເພິ່ນໄປເອົາລູກເອົາຄອບຄົວທາງໃໝ່ ແລ້ວຢູ່ກັນສອງຄົນກັບແມ່. ໂດຍ. ຍັງບໍ່ທັນມີອັນຄອບຄົວບໍ່ເຈົ້າຊະ? ຍັງ. ອ້າວ ປີໃດຊິເອົາອັນນີ້? ຍັງບໍ່ຮູ້. ຍັງບໍ່ເຄີຍເນາະ. ໂດຍ. ພີ່ນ້ອງ ຍັງບໍ່ເຄີຍເອົາລູກເອົາຜົວມາກ່ອນວ່າຊັ້ນຊະເນາະ. ໂດຍ. ແມ່ນບໍ່ ຫຼືວ່າເຄີຍມີແລ້ວ? ແມ່ນ ບໍ່ເຄີຍມີ. ນ້ອງເພິ່ນຍັງໂສດ ແລ້ວກໍຍັງເປັນອັນນ່າຜູ້ສາວຢູ່ເນາະ 24 ປີແລ້ວພີ່ນ້ອງ ປັດຈຸບັນເນາະ. ເນາະ ພີ່ນ້ອງເນາະ ແຕ່ວ່າຄົນທີ່ຄົບທີ່ຄຸຍຕອນນີ້ໄດ້ບໍ່ໄດ້ມີບໍ່? ບໍ່ມີ. ເອົ້າ ເປັນຜູ້ສາວມັນຕ້ອງມີຕິແຕ່ເກົ່າ. ບໍ່ມີ. ແຕ່ເກົ່າກໍເຄີຍມີຢູ່ ແຕ່ດຽວນີ້ບໍ່ມີແລ້ວ ແບບວ່າຄົບອີ່ຫຍັງ ຄົບແບບວ່າບໍ່ໄດ້ເປີດເຜີຍອີ່ຫຍັງແບບນັ້ນ ກໍເຄີຍມີ ແບບຄົບກັນແບບໃນຖານະແບບວ່າຄຸຍກັນຊື່ໆເນາະ. ໂດຍ ຍັງບໍ່ໄດ້ຮອດເຮືອນຮອດຊານກັນຊີ້ເນາະ. ໂດຍ. ແຕ່ປັດຈຸບັນນີ້ເລີກກັນແລ້ວເນາະ. ໂດຍ. ບໍ່ມີ ເປັນໂສດພີ່ນ້ອງເອີຍ ນ້ອງເພິ່ນພີ່ນ້ອງ. ເຫັນຫຼາຍຄົນຢາກໃຫ້ເຂົ້າມາເນາະ. ໂດຍ ບ່າວຈັນຂຶ້ນໄປເໜືອຮອບນີ້ ຢ່າລືມແວະຫານ້ອງລານີ້ເດີ ວ່າຊັ້ນພີ່ນ້ອງເອີຍເນາະ. ບ່າວຈັນກໍເລີຍມາຫາມື້ນີ້ເນາະ. ຫຼາຍຄົນກໍເຫັນໃນຄອມເມັນທາງຊ່ອງບ່າວຊຽງເພິ່ນ ເວລານ້ອງເພິ່ນຍິ້ມວ່າຊັ້ນພີ່ນ້ອງ ຄ້າຍໆກັບແມ່ນ້ອງເຊີ ແມ່ນບໍ່ພີ່ນ້ອງເອີຍເນາະ? ໂອ້ ຄືໝ່ອງໃດເດ້? ຄືກັບເມຍບ່າວຈັນເອງນີ້ນະ. ໂດຍ ເນາະ ເພິ່ນເວົ້າເດ້ພີ່ນ້ອງເອີຍເນາະ. ເຫັນທາງບ່າວຊຽງເພິ່ນບອກວ່າ ເອົ້າ ວ່າຊັ້ນ ຄືເມຍເຈົ້າບໍ່? ເພິ່ນວ່າ ເບິ່ງຄືໝ່ອງໃດນີ້ພີ່ນ້ອງເອີຍເນາະ. ຕິດຕາມຄອມເມັນມາບອກແດ່ເດີວ່າຄືໝ່ອງໃດເດີພີ່ນ້ອງເດີເນາະ. ເວລາລາວຍິ້ມກໍຄ້າຍໆກັບແມ່ນ້ອງເຊີເພິ່ນວ່າຊັ້ນພີ່ນ້ອງ. ແຕ່ວ່າບ່າວຈັນເບິ່ງນີ້ ບໍ່ຄືເດີພີ່ນ້ອງເນາະ. ເພາະວ່າເມຍບ່າວຈັນມີຄົນດຽວໃນໂລກພີ່ນ້ອງ. ເນາະ ມັນອາດຊິມີສ່ວນເນາະ ມີສ່ວນຄ້າຍໆຄັບຄາວ່າຊັ້ນຊະ. ປັດຈຸບັນແມ່ຢູ່ເຮືອນເນາະ ບໍ່ໄດ້ເຮັດວຽກບໍ່? ແມ່ກໍໄປເຮັດນຳກັນ ໄປຖາງໄຮ່ນຳກັນ. ອໍ ນ້ອງໄປຜູ້ດຽວກໍຢ້ານຄືກັນ. ລາວກໍໄປສົ່ງນຳ. ໂອ້ ເທົ່າກັບວ່າເຈົ້ານີ້ເປັນຜູ້ດູແລແມ່ຊະນີ້ເນາະ. ໂດຍ ບໍ່ໄດ້ໄປເຮັດວຽກເຮັດງານທາງອື່ນບໍ່ເນາະ? ບໍ່ ໄປເຮັດຢູ່ເຊໂປນກໍອອກແລ້ວ. ອໍ ແຕ່ເກົ່າໄປເຮັດງານຫຍັງອັນນີ້? ຂາຍເຄື່ອງ. ອໍ ຂາຍຢູ່ຕະຫຼາດຫັ້ນບໍ່? ໂດຍ ອໍ ໃນເດືອນເທົ່າໃດເພິ່ນໃຫ້? ເດືອນລ້ານຫ້າ. ໄປຢູ່ຈັກປີ ຫຼືວ່າຈັກເດືອນ? ຢູ່ 2 ເດືອນ. ເຮັດຈັ່ງໃດຄືອອກບາດນີ້? ອອກເຮັດວຽກ ຮອດວຽກແລ້ວກໍອອກເຮັດວຽກ ແລ້ວກໍອອກເລີຍ. ອໍ ແບບວ່າຍາມເຮົາເຮັດຮົ້ວເຮັດສວນແລ້ວເຮົາອອກເນາະ. ໂດຍ ມາເຮັດສວນມັນສວນກ້ວຍເນາະ. ໂດຍ ໂທ້ ພີ່ນ້ອງເອີຍ ເອົາ ມື້ນີ້ກະມີໂອກາດໄດ້ມາທັກມາທາຍ ເຫັນແຕ່ໝູ່ຄູ່ເພິ່ນມາຖ່າຍ ພີ່ນ້ອງເອີຍເນາະ. ບ່າວຈັນກໍຍັງບໍ່ເຄີຍໄດ້ສຳພາດສອບຖາມນ້ອງເພິ່ນຈັກເທື່ອ ມື້ນີ້ຄັ້ງແລກນະພີ່ນ້ອງເນາະ. ກະບ່າວຈັນເອົາຕາມຕົງນະ ບ່າວຈັນເວລາສຳພາດແບບຜູ້ແສກຜູ້ສາວນີ້ ບ່າວຈັນຢາກເຂີນໆແບບໜຶ່ງເນາະ. ໂດຍ ສະນັ້ນແລ້ວນ້ອງບໍ່ຕ້ອງເຮັດໃຫ້ອ້າຍເຂີນເດີ. ໂດຍ ເອົາແບບກັນເອງ ຈັ່ງຊັ້ນບ່າວຈັນບໍ່ຈັກແນວຖາມພີ່ນ້ອງເອີຍເນາະ. ເອົາ ສ່ວນປະຫວັດທີ່ໄປທີ່ມາຂອງນ້ອງເພິ່ນນີ້ ອາດຈະບ່າວຊຽງໄດ້ທັກໄດ້ຖາມຫຼາຍແລ້ວແຫຼະເນາະ. ເພາະວ່າບ່າວຊຽງເພິ່ນກໍເກາະຕິດຢູ່ນີ້ຫຼາຍມື້ເນາະ. ໂດຍ ແຕ່ມື້ນີ້ທາງບ່າວຈັນຊິມາຫາເຂົ້າເລື່ອງກັນເລີຍພີ່ນ້ອງເອີຍເນາະ. ມາຫາແລ້ວກໍມາເບິ່ງເນາະ ສິ່ງທີ່ວ່ານ້ອງເພິ່ນຕ້ອງການໃນຄົວເຮືອນເນາະ ຫຼືວ່າຢາກຕໍ່ເຕີມຕົວໃດແດ່ໃນເຮືອນເພິ່ນ ມັນຍັງຊຳລຸດຫັກພັກເພເນາະ. ເພາະວ່າມີອ້າຍທ່ານໜຶ່ງເນາະ. ໂດຍ ອັນນີ້ມາບອກນ້ອງເພິ່ນກ່ອນພີ່ນ້ອງເອີຍເນາະ. ເພິ່ນກະໂສດ ແຕ່ວ່າເພິ່ນຖືກຊະຕາກັບນ້ອງວ່າຊັ້ນ. ໂດຍ ເນາະ ເຫັນເຈົ້າແລ້ວ ໂອ້ຍ ວ່າຊັ້ນ ມັກຮັກ ແບບວ່າ ໂດຍ ບໍ່ໄດ້ເຄີຍຮູ້ຈັກກັນມາກ່ອນ ກໍແບບວ່າຕົກຫຼຸມຮັກແຫຼະວ່າຊັ້ນຊະ. ແຕ່ວ່າບ່າວຈັນກໍບໍ່ແມ່ນວ່າມາສາຍຫາຄູ່ຫາຄອງເດີພີ່ນ້ອງເດີເນາະ. ແບບວ່າກະຢາກໂຟກັສໃຫ້ຊ່ວຍນ້ອງເພິ່ນເນາະ. ໂດຍ ສົມມຸດວ່າມີຄົນຮັກດີກວ່າມີຄົນຊັງເນາະນ້ອງເນາະ. ໂດຍ ເພິ່ນຮັກແພງເຮົາ ເຮົາກະນ້ອມຮັບ ເຮົາກໍດີໃຈເນາະນ້ອງເນາະ. ໂດຍ ດີໃຈ. ແຕ່ວ່າສ່ວນຈະຮັກເປັນຄູ່ເປັນຄອງນີ້ກໍຈັ່ງວ່າກັນອີກ ອັນນັ້ນກໍເນາະ. ໂດຍ ຕ້ອງດູຊາດູໃຈກັນນັ້ນແຫຼະວ່າຊັ້ນຊະ. ອັນນີ້ແບບວ່າເພິ່ນຢາກຮູ້ຈັກເຈົ້າ. ໂດຍ ກໍເລີຍໃຫ້ບ່າວນີ້ເຂົ້າມາຫາມື້ນີ້ພີ່ນ້ອງເອີຍເນາະ. ມາເບິ່ງກ່ອນວ່າຊັ້ນພີ່ນ້ອງເນາະ. ພໍດີເພິ່ນຝາກເງິນມາໃຫ້ແລ້ວເນາະ. ໂດຍ ແຕ່ວ່າເພິ່ນບອກຢູ່ບາງຢ່າງໃຫ້ບ່າວຈັນຊື້ມາໃຫ້ນະພີ່ນ້ອງເອີຍ. ແຕ່ວ່າບ່າວຈັນຢ້ານຊື້ມາບໍ່ຖືກເນາະ. ໂດຍ ເລີຍມາເບິ່ງກ່ອນເນາະ. ໂດຍ ມາເບິ່ງວ່າສະພາບບ້ານ ຫຼືວ່າເຮືອນຊານລາວກັນຕ້ອງການອີ່ຫຍັງແດ່ເນາະ. ໂດຍ ໄປ ດຽວຊິໃຫ້ອີ່ຫຼ້າເພິ່ນພາຣີວິວບ້ານເບິ່ງກ່ອນພີ່ນ້ອງເອີຍເນາະ. ນີ້ ພີ່ນ້ອງເອີຍເນາະ. ອັນນີ້ເນາະນ້ອງເນາະ ຢູ່ຈຸດນີ້ກ່ອນ ນ້ອງຢືນຢູ່ຈຸດນີ້ກ່ອນເນາະ. ອັນນີ້ເປັນເຮືອນເນາະ. ໂດຍ ໂອ້ ເຮືອນນ້ອງເພິ່ນກໍຖືວ່າແໜ້ນໜາພີ່ນ້ອງເອີຍ ຖືວ່າອັນນັ້ນກໍ ແຕ່ວ່າຝາປ່ອງຢ້ຽມລາວຍັງເອົາສັງກະສີ ຍັງຊິແມ່ນໄປຫາລັກເອົາຢູ່ແຖວເພິ່ນຖິ້ມເພິ່ນ ເວົ້າຫຍອກເດີ. ໂດຍ ກະແທ້ ເກັບເຂົາຖິ້ມ ຫາເກັບເອົາເນາະ. ໂດຍ ເກັບເອົາອັນສັງກະສີຮ້າງ ເພິ່ນມາຕອກຄອບໄວ້ກັນຝົນວ່າຊັ້ນຊະເນາະ. ໃບປະຕູເພິ່ນກໍ ເພິ່ນເອົາສັງກະສີເອົາຊື່ໆ ພີ່ນ້ອງເອີຍເນາະ. ສະບາຍດີເດີແມ່ເດີ. ສະບາຍດີລູກເອີຍ. ຜູ້ໃດເນາະເປັນແມ່ເຈົ້ານີ້? ນີ້ ນີ້ແມ່ນ້ອງກອງຄຳເນາະ. ໂດຍ ນ້ອງກອງມີເພິ່ນ ໂຕນີ້. ໂດຍ ພີ່ນ້ອງເອີຍ ໂອ້ ງາມໄດ້ແມ່ເດີເນາະ. ຄັນແມ່ງາມ ຄົນກໍງາມໂລດເນາະ. ອັນເຮືອນເອົ້ານີ້ໄດ້ຊະ ບໍ່ແມ່ນນັ້ນບໍ່? ຕົວນີ້ເຮືອນເກົ່າ. ໂອ້ ເຮືອນແຕ່ຕະກີ້ພຸ້ນ. ໂດຍ. ເນາະ ໂອ້ ອັນນີ້ເປັນເຮືອນນ້ອງເພິ່ນແຕ່ກ່ອນເນາະ ຕັ້ງແຕ່ສະໄໝ ມາພີ້ນ້ອງຫຼ້າ ມາພີ້ກ່ອນ ໂດຍ ເນາະ. ຕອນນັ້ນຢູ່ບ່ອນນັ້ນ ແຕ່ລະກະຕໍ່ຢູ່ບ່ອນນີ້ ແລ້ວກໍຍ້າຍມານີ້. ໂດຍ ຍ້າຍມາ ປັດຈຸບັນນີ້ກໍເຮັດຫຼັງນີ້ເນາະ. ໂດຍ. ຫາກະໄດ້ 2 ປີໄດ້ຢູ່ເຮືອນນີ້. ໂອ້ ຫາກະອັນສ້າງເຮືອນຫຼັງໃໝ່ນີ້ 2 ປີ. ໂດຍ. ແຕ່ກ່ອນເຮືອນສ່ຳນີ້ແຕ່ກ່ອນເນາະ. ໂດຍ. ອໍ ໂທ້ ພີ່ນ້ອງເອີຍເນາະ ເຮືອນລາວນີ້ ເບິ່ງເດີ ເຮືອນຜູ້ສາວເພິ່ນຕະກີ້ເດ້ນີ້ ພີ່ນ້ອງເອີຍເນາະ. ສະໄໝນ້ອງເພິ່ນຍັງປະມານ 10 ປາຍປີເນາະ ຢູ່ນີ້ເນາະ. ໂດຍ. ຂໍໂທດນ້ອງ ອັນວ່າພໍ່ເຈົ້າ ອັນທີ່ວ່າເພິ່ນເສຍໄປນີ້ ອັນເພິ່ນເສຍໄປແຕ່ຈັກປີແຫຼະ? ໄດ້ແລ້ວ 10 ປາຍປີລາວເສຍ. ໂອ້ ຕອນທີ່ນ້ອງຍັງອາຍຸ 13 12. ໂອ້ ແຕ່ເຮືອນຫຼັງນີ້ກໍບໍ່ທັນເນາະ ພໍ່ເຈົ້າເນາະ. ໂດຍ. ຕັ້ງແຕ່ເຮືອນຫຼັງຢູ່ພຸ້ນເນາະ. ໂດຍ. ອໍ ເພາະອັນ ພໍຮູ້ວ່າເພິ່ນເປັນແນວໃດເພິ່ນຈັ່ງເສຍນັ້ນເນາະ? ລາວເປັນໄຂ້ ເລີຍບໍ່ມີເງິນຮັກສາລາວ. ເພິ່ນປ່ວຍໄຂ້ເນາະ. ໂດຍ. ໂດຍຄວາມບໍ່ມີເງິນໄປປິ່ນໄປປົວ ເພິ່ນກໍເລີຍຈາກໄປເນາະນ້ອງເນາະ. ໂດຍ. ໂອ້ ພີ່ນ້ອງເອີຍ ໄດ້ອັນຍາດພີ່ນ້ອງນຳກັນສາມຄົນເນາະ. ໂດຍ. ທັງອ້າຍເອງນີ້ກໍມີອ້າຍເອື້ອຍນ້ອງຢູ່ສາມຄົນຄືກັນ. ໂດຍ. ແຕ່ອ້າຍເອງກໍເປັນຄົນໃຫຍ່ ແລ້ວເປັນຜູ້ກົກ ພີ່ນ້ອງເອີຍເນາະ ມີນ້ອງຢູ່ສອງຄົນ ກໍສາມຄົນຄືກັນ. ໂດຍ. ປັດຈຸບັນນີ້ກໍພໍ່ເສຍຄືກັນເນາະ ອ້າຍກໍ ໂດຍ ພໍ່ກໍໄດ້ຫາຊິຈາກໄປ ນີ້ເດ້ ຜົມຫາກະປົງ ພີ່ນ້ອງເອີຍເນາະ ຍັງບໍ່ຮອດອັນ 3 ເດືອນຊ້ຳເນາະ ເພິ່ນຈາກໄປ. ໂດຍ. ເພິ່ນກໍຫາຈະເສຍນີ້ ພີ່ນ້ອງເອີຍເນາະ ເຮັດໃດຊະເພິ່ນຈາກໄປແລ້ວເນາະ ເພິ່ນ ໂດຍ ຢູ່ນຳເຮົາມາໄດ້ສ່ຳນັ້ນເນາະນ້ອງເນາະ. ໂດຍ. ເຮົາຍັງຢູ່ ເຮົາກໍຍັງສູ້ຕໍ່ໄປແຫຼະ. ນັ້ນແຫຼະເນາະ ແລ້ວພໍຄິດແບບນັ້ນແຫຼະ ພໍ່ຈັນກໍພໍຢູ່ໄດ້ ພີ່ນ້ອງເອີຍ ໂດຍ ເນາະ ພໍຄິດເຫັນພໍ່ທີ່ວ່າລ່ວງລັບໄປກ່ອນໄວອັນຄວນ ກະເທື່ອກະນ້ຳຕາໄຫຼເດ້ເນາະ. ໂດຍ. ຄັນເວົ້າເລື່ອງພໍ່ນີ້ກໍຢາກໄຫ້ໂລດແລ້ວ. ພີ່ນ້ອງເອີຍເນາະ ເອົາເນາະ ຫົວອົກດຽວກັນເດີນ້ອງເດີ ຊະເດີ. ໂດຍ. ເນາະ ບໍ່ເປັນຫຍັງເນາະ ມີແຕ່ດູແລແມ່ເນາະ ແມ່ຄືຜູ້ມີພະຄຸນຕໍ່ເຮົາ ພີ່ນ້ອງເອີຍ ໂດຍ ເນາະ. ໂອ້ ເນາະ ຖ້າໃນກໍລະນີຢູ່ກັບແມ່ສອງຄົນແບບນີ້ນີ້ ຖ້າຜູ້ບ່າວຜູ້ແພ້ວຊິເອົາໄປຢູ່ນຳກໍບໍ່ໄດ້ເດ້ນີ້ເນາະ. ບໍ່ໄດ້ ຕ້ອງແຍກເຮືອນອີ່ຫຍັງແບບນັ້ນອີກ. ຕ້ອງມາຢູ່ນຳແມ່ພີ້ໄດ້ນີ້ເນາະ. ໂດຍ. ຕ້ອງເອົາແມ່ໄປນຳ ຫຼືວ່າຕ້ອງມາຕັ້ງຖານຢູ່ນຳແມ່ພີ້ໄດ້ ຈັ່ງຊິໄດ້ເນາະ. ໂດຍ. ເພາະວ່າລາວເປັນລູກຫຼ້າ ຖ້າວ່າເອົາລາວໄປຜູ້ດຽວ ແມ່ຢູ່ນີ້ບໍ່ໄດ້ອີກເນາະ. ບໍ່ໄດ້ ບໍ່ຢາກແບບນັ້ນ ບໍ່ຢາກ ບໍ່ຢາກປະແມ່ຢູ່ຜູ້ດຽວ. ມັນຕ້ອງແບບວ່າ ຕ້ອງການຄົນທີ່ຈະຕ້ອງອັນວ່າມາຢູ່ນີ້ເນາະ. ໂດຍ. ຖ້າວ່າຜູ້ທີ່ຈະມາເອົາ ທີ່ຈະມາຢູ່ນຳເພິ່ນຫັ້ນນະ ພີ່ນ້ອງເອີຍເນາະ. ຕ້ອງ ນີ້ເປັນດິນດອນເຈົ້າເອງບໍ່? ໂດຍ ເປັນດິນດອນ. ອໍ ແຕ່ວ່າມັນກໍຄ້າຍໂຊກເນາະ. ເອົາໄປເບິ່ງທາງພຸ້ນກ່ອນນ້ອງ ໄປເນາະ. ໂດຍ. ຣີວິວເບິ່ງກ່ອນ ພີ່ນ້ອງເອີຍເນາະ. ຂໍອະນຸຍາດເດີແມ່ເດີ ພາລູກສາວເລາະເບິ່ງບ້ານນີ້ເດີ. ອັນນີ້ຕາລ່າງໃຕ້ຖົນແລ້ວຕ່ຳໆ ພີ່ນ້ອງເອີຍເນາະ ພໍດີກົ້ມຫົວໜ້ອຍໜຶ່ງເນາະ. ເອົ້າ ອັນນີ້ໝ່ອງອັນຈຸໄຟບໍ່ນ້ອງນີ້? ໂດຍ ຫ້ອງຄົວເຮັດກິນ. ໂອ້ ນີ້ຄົວນ້ອງເພິ່ນເດ້ພີ່ນ້ອງ. ໂດຍ ຫ້ອງຄົວໂຕນັ້ນຍັງບໍ່ທັນແລ້ວ. ໂອ້ ເບິ່ງມາພີ້ກ່ອນ. ໂອ້ ເຮືອນເພິ່ນກໍກາຍອອກມາພີ້ອີກ ພີ່ນ້ອງເອີຍເນາະ ພີ້. ອັນນີ້ ອັນ ເອົ້າ ໂຕນີ້ເດ້ຊະ ບໍ່ແມ່ນເຮືອນຄົວບໍ່? ວ່າຊິເຮັດເຮືອນຄົວ ແຕ່ຍັງບໍ່ທັນແລ້ວ. ໂອ້ ຄັນຊິດັງໄຟກໍຢ້ານມັນໄໝ້ອັນນີ້. ອໍ ຢ້ານມັນໄໝ້ ໄໝ້ກະພາກ. ໂດຍ ເວລາເຮົາລືມເດ້. ເວລາເຮົາລືມມອດລືມຫຍັງໄຟນຳເນາະ. ໂດຍ ເວລາເຮົາໄປເຮັດວຽກແລ້ວບໍ່ມີໃຜຢູ່ເຮືອນແລ້ວຢ້ານ. ພີ່ນ້ອງເອີຍເນາະ ອັນນີ້ກໍເປັນທາງຂຶ້ນໄປທາງນີ້ ກໍຖືວ່າເປັນບັນໄດນ້ອຍໆເນາະ. ໂດຍ. ໂອ້ ອັນນີ້ຄົກຕຳເຂົ້າບໍ່ນີ້? ໂດຍ ຄົກຕຳເຂົ້າ. ປົກກະຕິຕຳເຂົ້າເອງບໍ່? ໂດຍ ປົກກະຕິຊິຕຳເຂົ້າເອງ ແຕ່ເວລາເຮັດວຽກແລ້ວກໍໄປຊີ້ເອົາ. ມັນເພື່ອຊິໃຊ້ເວລາເນາະ. ໂດຍ. ຕຳ ພີ່ນ້ອງເອີຍ. ເນາະ ຢູ່ກັນແບບສອງແມ່ລູກ ພີ່ນ້ອງເອີຍ ຄອບຄົວລາວເນາະ ມີຜູ້ຍິງເບິດສອງ ເທົ່າກັບວ່ານ້ອງເພິ່ນນີ້ເຮັດວຽກໜັກເດ້ນີ້ ພີ່ນ້ອງເອີຍເນາະ. ໂດຍ ໜັກແຮງ. ເພາະວ່າຕ້ອງລ້ຽງແມ່ ລ້ຽງແມ່ລ້ຽງເຮົາເອງແດ່ບາດນີ້. ໂດຍ. ສ່ຳເປັນຜູ້ຊາຍກັບຜູ້ຍິງຢູ່ນຳກັນເນາະ. ໂດຍ. ເອົ້າ ອັນເຈົ້າບໍ່ມີອ້າຍຜູ້ຊາຍບໍ່? ບໍ່ມີ. ມີແຕ່ຜູ້ຍິງ? ໂດຍ ສາມຄົນ. ອໍ ໄປກັບລູກກັບຜົວເບີຍ? ໂດຍ. ໂອ້ ໄປຢູ່ບ້ານອື່ນນຳຜົວພຸ້ນແຫຼະ? ໂດຍ. ຜູ້ໜຶ່ງຢູ່ບ້ານສະກີ ຜູ້ໜຶ່ງຢູ່ບ້ານວັງບິງ. ໂອ້ ມີແຕ່ ມີຢູ່ບ້ານສະກີ ອັນແຖວບ້ານອັນນີ້ນີ້ເນາະ ເຂົານ້ອງຫຼ້ານ້ອຍຫຍັງນີ້ ໂດຍ ນ້ອງນ້ຳນ້ອງຫຍັງນີ້. ໂດຍ. ໃຄຢູ່ໃກ້ກັນຢູ່ເນາະ ແຕ່ວ່າຖ້າເປັນຜູ້ຍິງນີ້ຕ້ອງໄປຢູ່ນຳຜົວເນາະ. ໂດຍ. ຮີດຊຸມເຈົ້າເນາະ. ແຕ່ວ່າເຂົາສົມມຸດວ່າມາຢູ່ນຳເຈົ້ານີ້ກໍໄດ້ບໍ່? ມາຢູ່ໄດ້ ແຕ່ແຍກເຮືອນ ຢູ່ນຳກັນບໍ່ໄດ້ຄະລຳ. ອໍ ຄຳວ່າຢູ່ນຳແມ່ນີ້ບໍ່ໄດ້. ໂດຍ. ຄຳວ່າເຈົ້າເອົາຜົວປຶບນີ້ ເຈົ້າກໍຕ້ອງອອກເຮືອນເນາະ. ໂດຍ ອອກເຮືອນເລີຍ ຫຼືວ່າຢູ່ແບບນີ້ກໍບໍ່ໄດ້ອີກ ມັນຕິດກັນ. ເປັນຄວາມເຊື່ອຂອງພວກເພິ່ນແຕ່ໃດມາ ພໍເຂົ້າໃຈຢູ່ ພີ່ນ້ອງ. ແມ່ກໍຕ້ອງຢູ່ເຮືອນຫຼັງໜຶ່ງ. ໂດຍ. ເນາະ ລູກກັບຜົວກໍຢູ່ເຮືອນຫຼັງໜຶ່ງ ວ່າຊັ້ນຊະ. ອັນນີ້ບໍ່ ພີ່ນ້ອງເອີຍເນາະ ອັນວ່າທີ່ວ່າອ້າຍເພິ່ນ ເບິ່ງບັນໄດຫັ້ນ ເບິ່ງເນາະ. ໂອ້ ໂດຍ ອັນເຫັນອ້າຍເພິ່ນບອກວ່າຊື້ບັນໄດໄປໃຫ້ນ້ອງເພິ່ນນີ້ເດີວ່າຊັ້ນ. ຈັກຊິຊື້ແນວໃດພີ່ນ້ອງ ມັນບໍ່ມີຂາຍເດ້ບັນໄດນີ້ເນາະ. ມັນບໍ່ມີເດ້ພີ່ນ້ອງ ເຮົາຕ້ອງໃຊ້ຈ່າຍວ່າຊື້ໄມ້ມາເຮັດເອົາເນາະ. ໂດຍ. ອັນນີ້ໃຜເຮັດນ້ອງອັນນີ້? ແມ່ເຮັດ ນ້ອງເຮັດບໍ່ເປັນກັນໄດ. ແລ້ວເຮັດເອງລາວ. ໂດຍ. ບັນໄດສາມຂັ້ນນ້ອຍໆນີ້ພີ່ນ້ອງ ເບົາໆນີ້ຈັບເນາະ. ໄປທາງໄຮ່ແລ້ວກໍເອົາມາເລີຍໄມ້ນີ້. ໂອ້ ລາວກໍເຮັດ. ເນາະ ບ່າວຈັນກໍງົງກັບອ້າຍເພິ່ນບອກຢູ່ວ່າ ຊື້ບັນໄດເນາະ ຊື້ຂັ້ນບັນໄດໄປປ່ຽນໃຫ້ລາວນີ້ເດີວ່າຊັ້ນ. ມັນບໍ່ມີເດ້ພີ່ນ້ອງເອີຍ. ໂດຍ. ເນາະ ເຂດເຮົາຍັງບໍ່ເຄີຍຊື້ຈັກເທື່ອ. ຈະໄດ້ຊື້ບັນໄດເຫຼັກມາໃຫ້ໂລດເນາະ. ຊື້ບັນໄດເຫຼັກມາປຶບ ໃສ່ອັນນີ້ກ່ອນກໍໄດ້ເນາະ ໃຊ້ຕະຫຼອດ. ມັນກໍໃຊ້ໄດ້ຢູ່ເນາະ ຍັງບໍ່ໄດ້ຈຳເປັນໂຕນີ້ເນາະ. ໂດຍ. ອັນນີ້ແຫຼະ ຈັ່ງວ່າມາຖາມເບິ່ງກ່ອນນະພີ່ນ້ອງເອີຍ ຖາມເບິ່ງເນາະ. ຖ້າວ່າໂຕນີ້ນ້ອງເພິ່ນວ່າມັນຍັງໃຊ້ໄດ້ຢູ່ ອ້າຍກໍຊິໄດ້ຊື້ແນວໃໝ່ມາໃຫ້ຫັ້ນນະເນາະ. ໂອເຄເນາະ ໂຕນີ້ຜ່ານໄປກ່ອນຊັ້ນເນາະ. ໂດຍ. ເພາະວ່າອ້າຍເພິ່ນວ່າຊື້ບັນໄດໄປປ່ຽນໃຫ້ອ້າຍເພິ່ນ ໃຫ້ແມ່ເພິ່ນນີ້ເດີວ່າຊັ້ນ. ມັນນ້ອຍໂພດລາວວ່າພີ່ນ້ອງເອີຍ ກະລາວວ່າໃຊ້ໄດ້ຢູ່ ເພາະວ່າມັນກະຂຶ້ນລົງຕອນນັ້ນນະ ໜຶ້ງເຂົ້າໜຶ້ງນ້ຳຊື່ໆເນາະ. ໂດຍ. ຫຼັກໆກໍຢູ່ທາງຝັ່ງນັ້ນ ຂຶ້ນເຮືອນໃຫຍ່ລາວ. ເບິ່ງໃຫ້ພີ່ນ້ອງເອີຍເນາະ. ໂອ້ ເອົ້າ ຢືນຄຸຍກັນດົນໄປດົນມາ ບັດຄືວ່າຊິຫາຫ້ອງນ້ຳ ບໍ່ມີບໍ່ນີ້? ບໍ່ມີຫ້ອງນ້ຳ. ເອົ້າ ເຫັນເວລາໄປຖ່າຍຕ້ອງເຂົ້າປ່າ. ໂອ້ ບໍ່ມີຫ້ອງນ້ຳພີ່ນ້ອງເອີຍ. ໂດຍ. ເນາະ ມາສຳພາດນ້ອງເພິ່ນເກືອບອັນ 20 ນາທີແລ້ວ ປວດເບົາ ບາດນີ້ຢາກວ່າຊິເຂົ້າຫ້ອງນ້ຳ ບໍ່ມີເນາະ. ບໍ່ ບໍ່ມີ. ອໍ ເວລາເຈົ້າໄປຫ້ອງນ້ຳຫ້ອງໃນ ໄປທາງໃດຊັ້ນນີ້? ຕອນເຂົາຍັງບໍ່ທັນຖ່າຍທາງປ່ານີ້ກະ ເຂົາຍັງບໍ່ເຮັດໃຫ້ ກະໄປຖ່າຍຢູ່ປ່າ. ໂດຍ. ໂອ້ ອັນ ເບິ່ງ ພາໄປນີ້ບໍ່ ຊິໄປທາງນີ້ບໍ່? ໂດຍ. ໄປ ພາໄປເລາະຊົມເບິ່ງອັນນີ້ພີ່ນ້ອງ. ເອົາ ຮອດພີ້ບໍ່ດິນເຈົ້ານະ? ໂດຍ ຮອດສວນກ້ວຍເລີຍ. ສວນກ້ວຍນີ້ກໍຂອງນ້ອງ. ອໍ ພີ່ນ້ອງເອີຍ ນີ້ເນາະ. ອໍ ໝາກກ້ວຍລາວພີ່ນ້ອງເອີຍເນາະ. ໂດຍ. ນີ້ ສວນກ້ວຍນີ້ກໍຂອງເຈົ້າບໍ່ນີ້? ໂດຍ ສວນກ້ວຍນີ້ກໍຂອງນ້ອງ. ລົງໄປພຸ້ນອີກນີ້ພີ່ນ້ອງເອີຍ. ອຸ້ຍ ມັນເລິກແທ້ນີ້. ອໍ ອັນນີ້ ຫ້ວຍ ຄືສຽງນ້ຳ. ສຽງນ້ຳ ນ້ຳຫ້ວຍ. ໂອ້ ໂອ້ ມັນເປັນຫ້ວຍພີ່ນ້ອງເນາະ. ຫ້ວຍມັນລອດອັນວ່າຖະໜົນມານີ້ເນາະ. ໂດຍ. ໂອ້ ອັນນີ້ທາງຊຸມເຈົ້າລົງໄປບໍ່ນີ້? ໂດຍ. ຮອດໃສສວນກ້ວຍເຈົ້າ? ຮອດພຸ້ນແມ່ນເບິດເລີຍບໍ່? ໂດຍ ຮອດພຸ້ນເລີຍ. ໂອ້ ພີ່ນ້ອງເອີຍເນາະ ແມ່ນປ່າກ້ວຍນ້ອງເພິ່ນເບິດເລີຍອັນນີ້. ອຸ້ຍເນາະ ອາກາດດີເດ້ພີ່ນ້ອງເອີຍ ເພາະວ່າມີນ້ຳໄຫຼຕະຫຼອດ. ເວລາເຈົ້າອັນເຂົ້າຫ້ອງນ້ຳມີຫຍັງກໍແລ່ນໄປພຸ້ນແຕ່ເກົ່າເນາະ. ໂດຍ. ເອົ້າ ເພິ່ນພັນໄປຊີ້ໄດ້ເຮັດອີ່ໄດ້ບາດນີ້. ຕ້ອງແລ່ນພຸ້ນໄປເດີນຢູ່ສວນມັນນັ້ນແຫຼ້ວ. ອໍ ພີ່ນ້ອງເອີຍ ແປນເອີດເຕີດແລ້ວ ເພິ່ນເຮັດແຖວ ເພິ່ນຊິເຮັດໄຮ່ບາດນີ້ເນາະ. ໂດຍ. ເພິ່ນກຳລັງຖາງຢູ່ ລະວັງເດີ ບາດມື້ເພິ່ນຈູດນີ້ເນາະ. ໂດຍ. ລຸ່ມຕຶ້ມຕ່ຳຂຶ້ນມານີ້ ໂອ້ ຢ້ານເດ້ນີ້ພີ່ນ້ອງ. ໂອ້ ສະແດງວ່າເຮືອນເຈົ້ານີ້ມີແຕ່ມຸງຫ້ວຍມານີ້ເນາະ. ໂດຍ. ເລາະໆ ລິມໆ ໄປແຖວນີ້ແມ່ນເບິດເລີຍ ແຕ່ວ່າມັນຢູ່ໃນປ່າກ້ວຍປ່າຫຍັງແລ້ວມັນຮົກເດ້ພີ່ນ້ອງເອີຍເນາະ ມັນບໍ່ເຫັນ. ໂອ້ ເປັນພື້ນທີ່ທີ່ວ່າຍັງຢູ່ບໍ່ ມັນບໍ່ພຽງເນາະ ພຽງແດ່ກໍແຕ່ຢູ່ໝ່ອງໂຕເຮືອນນ້ອງເພິ່ນນີ້. ນີ້ປ່າກົງປ່າກ້ວຍ ມີແຕ່ກ້ວຍງາມໆ ພີ່ນ້ອງເອີຍ ຂອງເຈົ້າເບິດເລີຍເນາະ ອັນນີ້ເນາະ. ໂດຍ. ໂອ້ ນີ້ພີ່ນ້ອງເອີຍ ໂອ້ ກ້ວຍຫອມ ກ້ວຍອັນນີ້ພີ່ນ້ອງ ສຸກຂຽວ ກ້ວຍງາວບໍ? ກ້ວຍງາວບໍ່ເຈົ້າເອີ້ນ? ພາສາອ້າຍ ກ້ວຍຫອມ ພາສານ້ອງກໍວ່າ ກ້ວຍ ປຣິດລູນ. ປຣິດລູນ. ໂດຍ ອັນນີ້ກ້ວຍຫອມ. ອໍ ກ້ວຍຫອມໂຕນີ້. ໂດຍ ເຫັນຄົນເຂົາມັກຊື້ບອກວ່າກ້ວຍງ່າວອີ່ຫຍັງ. ອັນນີ້ນະກ້ວຍງ່າວເນາະ. ໂດຍ. ນີ້ພີ່ນ້ອງເອີຍເນາະ ໂອ້ ຍັງອີກດົນເຕີບຢູ່ ຊິໄດ້ກິນນຳນ້ອງເພິ່ນນີ້ພີ່ນ້ອງເອີຍເນາະ ໝາຍໄວ້ເດີນີ້ເດີ. ໂດຍ. ມາພີ່ນ້ອງ ມັນຮ້ອນເນາະ ມາພີ່ ມາພີ່ ໄປເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ ມາທຳຄວາມຮູ້ຈັກກັບອັນນ້ອງຫຼ້າ ນ້ອງລາເນາະ. ໂດຍ. ລາກ່ອນ ງາມງອນ ຢ່າໄດ້ນ້ອຍໃຈ ສາວ ໂອ້ຍ ສຽງໄປແລ້ວພີ່ນ້ອງເອີຍ. ເອົາເນາະ ມື້ນີ້ອ້າຍມາທຳຄວາມຮູ້ຈັກກັບເຈົ້າສາກ່ອນເດີ. ໂດຍ. ດຽວຮອບຄ່ຳໆ ດຽວລາວບ່າວຊິເຂົ້າມາໃໝ່. ໂດຍ. ເນາະ ເພາະວ່າໄດ້ຮູ້ອັນນ່າ ການເປັນຢູ່ນ້ອງເພິ່ນລະພີ່ນ້ອງ ເຂົ້າເດ້ຊະເນາະ ເຈົ້າເອົາມາແຕ່ໃສ ເຮັດຢູ່ເຮັດກິນແຕ່ລະມື້? ເຮັດໄຮ່ເຂົ້າ ໄດ້ເຂົ້າ. ໂອ້ ເຮັດໄຮ່ເອົາ. ໂດຍ. ໄດ້ຈັກສອບປີນີ້? ປີນີ້ໄດ້ 10 ສອບ ປີກາຍໄດ້ຫຼາຍກວ່າໜ້ອຍໜຶ່ງ. ເວລາເຮັດນີ້ເຮັດກັບໃຜອັນນີ້ເນາະ? ເຮັດກັບແມ່. ໂອ້ ກັບແມ່ສອງຄົນນີ້? ໂດຍ ເຮັດສອງຄົນ. ພີ່ນ້ອງເອີຍເນາະ ຜູ້ໃດເດ້ຊິມາເຮັດຊ່ອຍນ້ອງເພິ່ນນີ້ເນາະ ພີ່ນ້ອງເນາະ. ຈັ່ງໃດກະຂໍໃຫ້ເຈົ້າເນາະ ພີ່ນ້ອງເອີຍ ເຮົາພົບພໍ້ຄົນດີເຂົ້າມາໃນຊີວິດເດີນ້ອງເດີ. ໂດຍ. ເຮົາພ້ອມມາເຮັດມາສ້າງນຳເນາະ. ໂດຍ. ໄດ້ຄົນດີ ຄົນພາເຮັດພາສ້າງ ຄົນຂະຫຍັນຂັນແຂງ ພີ່ນ້ອງເອີຍເນາະ ໃຫ້ເຈົ້າມີຊີວິດທີ່ດີຂຶ້ນກວ່ານີ້ແດ່ເນາະ. ໂດຍ. ອັນນີ້ຢູ່ລຳບາກມາສອງຄົນແມ່ລູກ ພີ່ນ້ອງເອີຍ. ທຸກແຮງແຕ່ນ້ອຍໆຈົນໃຫຍ່. ແຕ່ວ່າຮອຍຍິ້ມຕະຫຼອດເນາະ. ໂດຍ. ປ້າລຸງເພິ່ນຄອມເມັນຢູ່ວ່າ ໂອ້ ນ້ອງເພິ່ນ ບໍ່ຍິ້ມຈັກຊິເຮັດແນວໃດ ເນາະ. ໂດຍ. ຍິ້ມເກັ່ງອີ່ຫຼີພີ່ນ້ອງເອີຍເນາະ ເຖິງເຮົາຈະທຸກຍາກກະຍິ້ມເນາະ. ໂດຍ. ຄືເພິ່ນເວົ້າຫັ້ນແຫຼະພີ່ນ້ອງເອີຍ ຄັບທີ່ຢູ່ໄດ້ເນາະ ຄັບໃຈຢູ່ຍາກເນາະ. ໂດຍ. ເຮົາຢູ່ນຳກັນສອງຄົນ ເຖິງເຮົາຈະອົດມື້ກິນມື້ກໍຕາມ ແຕ່ວ່າມີຄວາມສຸກໄດ້ຢູ່ນຳແມ່ເນາະ. ໂດຍ. ໄດ້ລ້ຽງແມ່ ພີ່ນ້ອງເອີຍ. ໂອ້ຍ ເອົາ ເມື່ອຮອບໜ້າຊິຫາຈັດສັນຊື້ມາໃຫ້ເດີ. ໂດຍ. ເນາະ ມີໂທລະສັບມີບໍ່ເຈົ້າ? ມີ. ມີຢູ່. ໂດຍ. ມັນມີສັນຍານຢູ່ບໍ່ນ້ອງ ຢູ່ນີ້ ໃຊ້ໄດ້ຢູ່ບໍ່? ບາງເທື່ອກໍມີ ບາງເທື່ອກໍບໍ່ມີ. ໃຊ້ໄປເນາະ. ໂດຍ. ເພາະວ່າມັນກໍພໍຫຼິ້ນໄດ້ຢູ່ ມັນຂຶ້ນຢູ່ພີ່ນ້ອງເອີຍ ແຕ່ວ່າມັນກໍບໍ່ຢາກແຮງດອກ ຄຳວ່າໂດດຄລິບໂດດຫຍັງກໍບໍ່ໄດ້ຢູ່ນີ້ເນາະ. ໂດຍ. ແຕ່ກໍພໍເບິ່ງຂ່າວເບິ່ງຄາວໄດ້ເນາະ. ໂດຍ. ເອົາ ພີ່ນ້ອງເອີຍ ດຽວເຂົ້າມາຮອບໜ້າ ລາວບ່າວຊິຖາມອ້າຍເພິ່ນອີກກ່ອນເນາະ ເຫັນອ້າຍເພິ່ນບອກມາວ່າ ຊື້ຫວດວ່າຊັ້ນ ພີ່ນ້ອງເອີຍ ຫວດເນາະ ຫວດໜຶ້ງເຂົ້າບໍ່? ໂດຍ. ໂອ້ຍ ນີ້ພີ່ນ້ອງເອີຍເນາະ ແລ້ວກະຊື້ເກີບເນາະ ເວລານ້ອງເພິ່ນໄປເຮັດວຽກ ພີ່ນ້ອງເອີຍ ແລ້ວກະຢາກຊື້ບັນໄດລາວວ່າເນາະ. ໂດຍ. ບັນໄດນີ້ຄືຊິບໍ່ໄດ້ຊື້ແລ້ວ ແມ່ເພິ່ນເຮັດແລ້ວເດ້ພີ່ນ້ອງເອີຍເນາະ ພໍໄດ້ຢູ່ດອກ ອັນນີ້ກໍໄດ້ລາວວ່າ ແຕ່ກ່ອນມັນອັນເນາະ ເປັນອັນ ມັນດອກໆກວ່ານີ້ບໍ່? ອັນນີ້ລາວເຮັດໃໝ່ແລ້ວເນາະ. ໂດຍ ຫາກໍເຮັດໃໝ່. ໜ້າຊິແມ່ນອ້າຍເພິ່ນເຫັນຕົວເກົ່າພຸ້ນ ແຕ່ເບິ່ງເນາະ ອັນນີ້ລາວເຮັດໃໝ່ເລີຍເດີພີ່ນ້ອງເອີຍເດີ. ເອົາ ດຽວສຸດຮອບຄ່ຳໆ ດຽວອ້າຍເຂົ້າມາຫາເຈົ້າອີກເດີ. ໂດຍ. ເນາະ ເອົາ ພີ່ນ້ອງເອີຍ ສູ້ໆເດີ. ໂດຍ ຂອບໃຈ. ຍິນດີທີ່ໄດ້ຮູ້ຈັກກັນເນາະ. ໂດຍ. ນີ້ແຫຼະພີ່ນ້ອງເອີຍ ພາວະນາໃຫ້ນ້ອງເພິ່ນ ລາວມີຊີວິດທີ່ດີຂຶ້ນກວ່ານີ້ກໍແລ້ວກັນເນາະ. ນ້ອງຫຼ້າເນາະ ເປັນນ້ອງກະຕັນຍູຕໍ່ແມ່ເນາະ. ມີຢູ່ບໍ່ແບບວ່າ ຜູ້ບ່າວແບບວ່າຢາກມາໄຫວ້ມາຂໍເຈົ້າແຫຼະ? ບໍ່ມີ. ຍັງບໍ່ມີເນາະ. ໂດຍ. ເປັນຫຍັງຄືອັນຕັ້ງບໍ່ຢາກໄດ້ບໍ່ ຫຼືວ່າບໍ່ມີຄົນມາຈີບ? ບາງເທື່ອກໍບໍ່ມີ ບາງເທື່ອກໍມີຢູ່ ແຕ່ຍັງບໍ່ຢາກໄດ້ ເວລາຄັນແບບວ່າມີຜູ້ບ່າວອີ່ຫຍັງ ກໍຢ້ານແບບວ່າຖືກໃຈອີ່ຫຍັງ ກໍໄປເອົາກັນ ແລ້ວຢູ່ເຮືອນເຂົາ ແລ້ວບໍ່ຢາກ. ໂອ້. ແບບວ່າຮີດລາວເທິງນີ້ຕ້ອງໄປຢູ່ເຮືອນຜົວ ແລ້ວບໍ່ຢາກ. ແບບກໍບໍ່ຢາກປາຈາກແມ່ບາດນີ້. ໂດຍ ບໍ່ຢາກ. ຢ້ານຖິ້ມແມ່ໄວ້ຜູ້ດຽວ ແລ້ວກໍເລີຍ ໂດຍ ບໍ່ ຕັດສິນໃຈບໍ່ເອົາຊະເນາະ. ໂດຍ. ມັນຊິບໍ່ໄດ້ອັນເປັນສາວຂ້າງໂຄກບໍ່ບາດນີ້? ໂອ້ຍ ເປັນກະຢ່າແຫຼະ ຈັກຊິເຮັດແນວໃດ ເນາະ. ຂໍເລືອກແມ່ດີກວ່າ. ໂອ້ຍ ຕາຍແລ້ວພີ່ນ້ອງເອີຍເນາະ ເຮັດຈັ່ງໃດເດ້ເນາະ. ຊິບໍ່ມີບໍ່ຜູ້ບ່າວຊິມາຢູ່ນຳແມ່ລາວນີ້ເນາະ? ລາວບໍ່ຢາກໄປຈາກແມ່ລາວ ລາວວ່າ ພີ່ນ້ອງເອີຍ. ເອົາ ຈັ່ງໃດກະຄົນເຮົາເນາະ ຈັກມື້ຈັກວັນກະຕ້ອງມີເນາະ ສະແດງວ່າ ໂດຍ ເນື້ອຄູ່ຍັງບໍ່ທັນມາເນາະ. ເຖິງວ່າມີກໍຈັກຊິໃຫ້ເຂົາຢູ່ບ່ອນໃດ. ບໍ່ມີເຮືອນໃຫ້ເຂົາຢູ່. ເອົາ ພີ່ນ້ອງເອີຍ ເນາະ ເອົາ ຄືກັບອ້າຍຜູ້ທີ່ເພິ່ນໃຫ້ມານີ້ແຫຼະ ພີ່ນ້ອງເອີຍເນາະ ໂດຍ ເພິ່ນວ່າຢາກທຳຄວາມຮູ້ຈັກກັນເນາະ ໂດຍ ຢາກອັນນ່າ ສຶກສາດູໃຈກັບລາວວ່າຊັ້ນ ພີ່ນ້ອງເອີຍ ເພິ່ນວ່າກໍເລີຍຢາກໃຫ້ບ່າວຈັນເຂົ້າມາສອບຖາມເບິ່ງເນາະ ກໍວ່າເວົ້າບໍ່ແນ່ເດ້ວ່າຊັ້ນເນາະ ເທື່ອເປັນຄູ່ເປັນຄອງກັນກໍມີ ລາວວ່າ ພີ່ນ້ອງເອີຍ ໂດຍ ເນາະ ອ້າຍເພິ່ນກໍເວົ້າມີນັ້ນຢູ່ເນາະ ແບບວ່າເພິ່ນເຫັນແລ້ວເພິ່ນຖືກຊະຕາ ເພິ່ນຮັກກັນແຫຼະ ພີ່ນ້ອງ ເພິ່ນ ໂອ້ ວ່າຊັ້ນເນາະ ເບິ່ງມານີ້ກໍຫຼາຍຄົນແລ້ວວ່າຊັ້ນເນາະ ຍັງບໍ່ເຄີຍ ໂດຍ ຖືກອົກຖືກໃຈ ວ່ານີ້ເຫັນແລ້ວກໍຮູ້ສຶກດີນຳວ່າຊັ້ນ ພີ່ນ້ອງ ເພິ່ນກໍເລີຍຢາກໃຫ້ເຂົ້າມາຖ່າຍທຳໃຫ້ເບິ່ງການເປັນຢູ່ອີກເນາະ ທາງບ່າວຊຽງເພິ່ນກໍມາຄູ່ມື້ເນາະນ້ອງເນາະ. ໂດຍ ໂອ້ ລາວກໍມາຄູ່ມື້. ນະ ເອົາ ພີ່ນ້ອງເອີຍເນາະ ຫຼັກໆແລ້ວກໍໄຟມີບໍ່ນ້ອງເຮືອນເຈົ້າ? ໄຟມີແຕ່ແສງຕາເວັນ. ອໍ ບໍ່ມີໄຟຟ້າ ແທ້ສາຍໄຟອັນວ່າ ສາຍໄຟຢູ່ເທິງຫົວແທ້ໆເນາະ ໂອ້ ຄຳເຂົ້າໄຟນີ້ກໍບໍ່ເບິດຫຼາຍດອກອັນນີ້ ພີ່ນ້ອງ ມັນໃກ້ເນາະ. ເວລາໄປສາກໂທລະສັບອີ່ຫຍັງກໍຕ້ອງໄປສາກບ້ານສີເກ ຫຼືບ້ານໜອງແດງ. ໂອ້ ໄປສາກເຮືອນໝູ່. ໂດຍ. ເຮືອນອັນນ່າເອື້ອຍ ເຮືອນອັນນ່ານັ້ນພຸ້ນເນາະ. ໂດຍ. ເພິ່ນໄປເອົາຜົວຢູ່ພຸ້ນ. ເອົາ ສະຫຼຸບແລ້ວກໍຍັງຂັດສົນຫຼາຍຢ່າງ ພີ່ນ້ອງເອີຍ ນ້ອງເພິ່ນກໍໄດ້ເຮືອນຊານຫຼັງນີ້ກໍຍັງບໍ່ທັນແລ້ວນີ້ເດ້ເນາະ. ເຮືອນ ເຮືອນນອນນີ້ຖືວ່າໂອເຄຢູ່ ພີ່ນ້ອງເອີຍ ຂີ້ຕະພື້ນຕະໄພນ້ອງເພິ່ນກໍຍັງ ຫຼັກໆນີ້ຄືຫ້ອງນ້ຳເນາະ. ໂດຍ. ຫ້ອງນ້ຳ ຫ້ອງນ້ຳ ແລ້ວກໍນ້ຳໃນນີ້ແຫຼະ ພີ່ນ້ອງເອີຍ ເອີຍ ຝົນຕົກຝົນດິນພຸ້ນແຫຼະເນາະ ຕາກຝົນແລ່ນເຂົ້າປ່າພຸ້ນ ພີ່ນ້ອງ. ໂດຍ. ໂອ້ ເວລາຝົນຕົກນີ້ຍາກ. ຍາມນີ້ໄຄແນ່ເນາະ. ໂດຍ. ແບກສຽມເພື່ອຊິຂຸດອີກ ໂອ້ ພີ່ນ້ອງເອີຍເນາະ ແລ່ນເຂົ້າພຸ້ນແຫຼະ ພະລາດເຕີ ພະລາດເຕີ ລົງໄປຖ່າຍ ລົງໄປແລ່ນລົງໄປພຸ້ນແຫຼະເນາະ. ໂດຍ. ອໍ ແຕ່ເພື່ອຊິລົງໄປຮອດອັນນ້ຳນັ້ນກໍພໍແຮງອີກ ພີ່ນ້ອງເອີຍເນາະ. ເອົາເນາະ ຈັ່ງໃດກໍຈັ່ງວ່າກັນອີກ ຄ່ອຍເປັນຄ່ອຍໄປເດີນ້ອງເນາະ. ໂດຍ. ມື້ນີ້ທາງບ່າວຈັນມາສອບຖາມກ່ອນ ດຽວຊ່ວງຄ່ຳຊິເຂົ້າມາໃໝ່ອີກເດີ. ໂດຍ. ໄປກ່ອນ ສຳມື້ນີ້ ພີ່ນ້ອງເອີຍ ສະບາຍດີ. ສະບາຍດີເດີ. ນ້ອງລາເນາະ. ໂດຍ. ລາກ່ອນ ພີ່ນ້ອງ ລາກ່ອນ ລາກ່ອນ ໂອ້ຍເນາະ ມີແຕ່ນ້ອງລາກ່ອນເລີຍ ແລ້ວຍັງບໍ່ໄດ້ຜົວນຳໝູ່ຈັກເທື່ອເນາະ ພີ່ນ້ອງເນາະ. ຕ້ອງປ່ຽນນ້ອງລາເປັນນ້ອງຫຼ້າເດີບັດນີ້ເດີ. ໂອ້ຍ ຜູ້ງາມແມ່ ຜູ້ງາມຢູ່ເນາະ. ຊັ້ນອ້າຍເພິ່ນຊິໃຫ້ບ່າວຈັນມາຫາບໍ່ ພີ່ນ້ອງເອີຍເນາະ. ເອົ້າ ອັນ ດຽວມື້ແລງຊິມາຫາໃໝ່ເດີແມ່ເດີເນາະ. ສະບາຍດີແມ່. ໂດຍ. ໂອ້ ແມ່ຊື່ແນວໃດແມ່? ຊື່ຕານ້ອຍບໍ່? ຊື່ເຈົ້ານະ? ຊື່ຕານ້ອຍບໍ່? ຊາຍ. ຊື່ແມ່ຊາຍ ແມ່ຊື່ ຕານ້ອຍ ນາງຊາຍເນາະ. ໂອ້ ພີ່ນ້ອງ ຈັກປີແລ້ວແມ່? ໂອ້ຍ ໄດ້ແລ້ວ 70. ໂອ້ ໄປສົງຄາມຢູ່ແມ່. ອໍ ອັນຕູ້ພໍ່ເພິ່ນກໍເສຍ ເຫັນນ້ອງເພິ່ນບອກວ່າເສຍໄປ 10 ກວ່າປີແລ້ວວ່າຊັ້ນເນາະ. ຫຼາຍປີແລ້ວ. ໂອ້ຍ ພີ່ນ້ອງເອີຍ ລ້ຽງລູກກໍລ້ຽງຜູ້ດຽວ. ລູກສາມຄົນເນາະ. ໂດຍ. ມີລູກສາວເບິດເລີຍ. ລູກສາວໝົດເລີຍ. ໂອ້ ໄດ້ຜູ້ສາວສາມຄົນໝົດເລີຍເນາະ. ບໍ່ໄດ້ລູກເຂີຍມາ ບໍ່ໄດ້ລູກໃພ້ມາເຮືອນຊ້ຳເນາະ. ພີ່ນ້ອງເອີຍ ເອົາເນາະ ດຽວຊິເຂົ້າມາຫາໃໝ່ອີກເດີ. ໂອເຄ ມື້ນີ້ເຮົາຊ້ອນລົດອັນວ່າບ່າວເຜິ້ງມາ ກໍເລີຍບໍ່ໄດ້ຊື້ອີ່ຫຍັງມາຝາກ. ດຽວອັນຊິມາຖາມເບິ່ງກ່ອນ ພີ່ນ້ອງເອີຍເນາະ ວ່າເພິ່ນຕ້ອງອັນນ່າອີ່ຫຍັງຂາດເຂີນແດ່ນະ ພີ່ນ້ອງເອີຍເນາະ. ກະຖືວ່າສະຫຼຸບແລ້ວກະຫຼາຍຢ່າງເນາະ ທີ່ນ້ອງເພິ່ນຍັງຂັດສົນຢູ່. ຫຼັກໆກໍຄືນ້ຳຫ້ອງທ່າ ຟືນໄຟ. ໂອ້ ພີ່ນ້ອງເອີຍເນາະ ຄືອ້າຍເພິ່ນຢາກທຳຄວາມຮູ້ຈັກເນາະ ເຫັນແລ້ວກໍມັກວ່າຊັ້ນ ພີ່ນ້ອງເອີຍ. ໂອ້ຍ ກິນບໍ່ໄດ້ນອນບໍ່ຫຼັບວ່າຊັ້ນເນາະ. ຮັກລາວຫຼາຍວ່າຊັ້ນ ຢາກຊ່ອຍຢາກເຫຼືອລາວວ່າຊັ້ນ ພີ່ນ້ອງເອີຍ. ກໍເລີຍໃຫ້ບ່າວຈັນເຂົ້າມາເນາະ. ບ່າວຈັນກໍ ໂອ້ຍ ພີ່ນ້ອງ ຂໍໂທດຂໍອະໄພທີ່ວ່າ ບໍ່ແມ່ນວ່າສາຍ ຄືນສາຍກາມເນາະ ພີ່ນ້ອງເນາະ. ເຮົາກະເຮັດໄດ້ເບິດເນາະ ສາຍຕິດຕໍ່ເນື້ອຄູ່ ຖ້າເພິ່ນຮັກມັກກັນດີໆ ໄດ້ດິບໄດ້ດີ ເຮົາກະດີໃຈນຳເນາະ. ນັ້ນກະຖືວ່າເປັນບຸນຄືກັນ ພີ່ນ້ອງເອີຍເນາະ. ຖ້າມັນເປັນເນື້ອຄູ່ ຖ້າບໍ່ຕົວະບໍ່ຕົ້ມ ບໍ່ຫຼອກບໍ່ລວງກັນ ພີ່ນ້ອງເອີຍເນາະ ຮັກແພງກັນແບບດ້ວຍຄວາມຈິງໃຈ ເຮົາກະຍິນດີເປັນສະພານບຸນໃຫ້ເນາະ ພີ່ນ້ອງເນາະ. ຄືອ້າຍເພິ່ນນີ້ກະສົ່ງເງິນມາໃຫ້ ອ້າຍເພິ່ນກະບໍ່ໄດ້ຄິດຫຍັງວ່າຊັ້ນ ຢາກທັກຖາມເບິ່ງເນາະ ພໍໄດ້ຊື້ເຄື່ອງຢູ່ຂອງກິນໄປຕ້ອນນ້ອງເພິ່ນວ່າຊັ້ນເນາະ. ຄັນວ່ານ້ອງເພິ່ນບໍ່ຮັບຮັກກະບໍ່ເປັນຫຍັງວ່າຊັ້ນ ພີ່ນ້ອງເອີຍເນາະ. ອ້າຍເພິ່ນກະໃຈດີເນາະ ພີ່ນ້ອງເນາະ. ເອົ້າ ມື້ນີ້ດຽວຊ່ວງຄ່ຳອີກຊິຊື້ເຂົ້າຂອງມາໃຫ້ນ້ອງເພິ່ນເນາະ. ມື້ນີ້ທຳຄວາມຮູ້ຈັກກັນກ່ອນ ເປັນກຳພ້າພໍ່ ພີ່ນ້ອງເອີຍເນາະ ຢູ່ກັບແມ່. ສອງຄົນປັດຈຸບັນນະ ເປັນທັງຜູ້ຊາຍ ແລະ ຜູ້ຍິງເນາະ ທີ່ດູແລແມ່ເນາະ ບໍ່ກ້າລົງເອີຍເປີຍໃຈນຳຜູ້ໃດ ເພາະວ່າຢ້ານແມ່ຢູ່ຜູ້ດຽວເນາະ ເພາະວ່າຮີດນີ້ຕ້ອງໄປຢູ່ນຳຜົວເນາະ 24 ປີແລ້ວປັດຈຸບັນ ພີ່ນ້ອງເອີຍເນາະ ໂສດຊິງໆ ວ່າຊັ້ນ ພີ່ນ້ອງເອີຍ ບໍ່ມີຜູ້ໃດມາຊິງມາຕ້ອງວ່າຊັ້ນ. ໂອ້ຍ ຈັ່ງໃດກໍໃຫ້ອ້າຍເນາະ ພິຈາລະນາເບິ່ງ ພີ່ນ້ອງເອີຍເນາະ ດຽວວ່າຈັນຊິເອົາ ຂໍເບີໂທນຳເພິ່ນເນາະ ແລ້ວໃຫ້ນ້ອງເພິ່ນເອົາເບີໃຫ້ອ້າຍເພິ່ນ ແລ້ວກະໃຫ້ລົມເອົາເອງເນາະ ໂຕນີ້ພີ່ນ້ອງເອີຍເນາະ. ຖ້າວ່າໄປກັນບໍ່ໄດ້ຈັ່ງໃດກະລົມກັນເອົາເອງເດີເນາະ. ເລື່ອງຄວາມຮັກນີ້ກະມັນຂຶ້ນກັບຢູ່ກັບຄົນສອງຄົນເລີຍພີ່ນ້ອງເອີຍ. ໄປເນາະ ສະບາຍດີເດີມື້ນີ້ພີ່ນ້ອງເນາະ ເບິດສູ່ຜູ້ສູ່ຄົນ ເຈີກັນໃໝ່ ໄປ.